າຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາເຮັດບ່ອນມ້ຽນໂຮງສີພີ່ນ້ອງ. ເຊົ້ານີ້ເຮົາກະພາກັນຂຸດຂຸມ ຊີວິດວ່າຊິເຮັດສີ່ເສົາ ແມ່ນແຫຼະ ແມ່ວ່າບັດໃຫ້ເຮັດຫົກເສົາພີ່ນ້ອງ ກະເລີຍຂຸດໝົດມື້ ຈົນແຕ່ເຊົ້າຈົນຮອດ 1 ໂມງພຸ້ນແຫຼະ ແລ້ວກະຫາກະເທດານໄດ້ເນາະພີ່ນ້ອງເນາະ. ເພາະວ່າບໍ່ຕ້ອງກະເທດານ 10 ເຊັນເນາະພີ່ນ້ອງເນາະ 10 ເຊັນ ເພາະວ່າຂຸດປະມານ 40 ແລ້ວກະເທ 10 ເຫຼືອປະມານ 40 ນະ ສະແດງວ່າຕ້ອງຂຸດ 50 ເທ 10 ເຫຼືອ 40 ຊິເທຕັ້ງເສົາພີ່ນ້ອງ. ແຕ່ວ່າມັນຕັ້ງບໍ່ໄດ້ ດານຍັງບໍ່ທັນແຫ້ງ ກະເລີຍຈົ່ງໄວ້ມື້ອື່ນພີ່ນ້ອງ. ຖືວ່າໄດ້ຫົກເສົາພີ່ນ້ອງ. ມື້ອື່ນເຊົ້າວ່າຊິພາເຂົາອາຈານເຂົາໃຫ້ໃສ່ຍໍຊ່ອຍແຕ່ເຊົ້າພີ່ນ້ອງ. ເສົາບ່າວຕ້ອມກະຕັດໄວ້ຮຽບຮ້ອຍໝົດ ຕັດບາກໄວ້ໝົດເລີຍພີ່ນ້ອງເນາະ ບາກໄວ້ໝົດ 2 ແມັດ 20 ອັນນັ້ນ 2 ແມັດ 50 ວ່າ 2 ແມັດ 50 ໝົດເລີຍ. ແຖວນີ້ກະຈັດນ້ຳກ້ຽງໄວ້ຮຽບຮ້ອຍພີ່ນ້ອງເນາະ. ຈັກຊິເປັນແນວໃດເບິ່ງມື້ອື່ນ ມື້ອື່ນເຊົ້າຍໍຂຶ້ນ ວ່າຊິເປັນແນວໃດ ມັນຊິສາກຢູ່ບໍ່ ຫຼືວ່າ ແຕ່ວ່າຄັນມັນບໍ່ສາກກະບໍ່ເປັນຫຍັງພີ່ນ້ອງ ເພາະວ່າເສົາມັນຕ່ຳ ຢູ່ປະມານນີ້ແຫຼະ. ເພາະວ່າເຮົາຊິເຮັດສູງກະຢ້ານມັນຂຶ້ນຍາກນະພີ່ນ້ອງເນາະ. ບ່າວຕ້ອມບາງເທື່ອກະຊິໄດ້ເຮັດຜູ້ດຽວຫຼັງຄາ ບາງເທື່ອຄູອາຈານເຂົາໃຫ້ໃສ່ເຂົາບໍ່ວ່າງ ເວົ້າບໍ່ໄດ້ນະເນາະພີ່ນ້ອງເນາະ. ມື້ເພິ່ນມາ ມື້ເພິ່ນບໍ່ມາ. ທີແລກເພິ່ນວ່າບໍ່ໃສ່ນ້ຳທ່ຽງກະໄດ້ວ່າ ບ່າວຕ້ອມວ່າ ໂອ້ ຢ້ານມັນບໍ່ທ່ຽງເທິງໆເນາະພີ່ນ້ອງເນາະ ກະເລີຍໃຫ້ລາວເມືອເອົາສາຍນ້ຳທ່ຽງມາໃສ່ ຈັບນ້ຳທ່ຽງນ້ຳຫຍັງຮຽບຮ້ອຍພີ່ນ້ອງ. ທີແລກເພິ່ນວ່າ ໂອ້ຍ ເທໂລດ ບໍ່ເປັນຫຍັງວ່າ ບໍ່ຫາໃສ່ທຽກໃສ່ຫຍັງດອກວ່າ. ບ່າວຕ້ອມບອກວ່າ ບ່າວຕ້ອມວ່າ ເຊີນເຮັດແຫຼະ ເນັ່ງທຽກໃຫ້ມັນໂອເຄເລີຍຊະວ່າ ກະເລີຍວ່າໃຫ້ສາວສຸກໄປຊື້ທຽກຊື້ຫຍັງມາໃຫ້ ໃສ່ທຽກຫຍັງຮຽບຮ້ອຍພີ່ນ້ອງເນາະ ຈັບລະດັບ ຈັບລະດັບຂ້າງໃນກະໂອເຄ. ເຖິງວ່າຊິຊ້າກະຢ່າພີ່ນ້ອງເນາະ ຊ້າກະເອົາລະອຽດໄວ້ກ່ອນ ເຖິງມັນຊິເປັນໂຮງສີ ແຕ່ກະແບບເຮັດໃຫ້ມັນລະອຽດໄວ້ເລີຍ. ເພາະວ່າມື້ໜ້າມື້ໃນບາງເທື່ອໄດ້ເກາະອອກຫັ້ນເກາະອອກນີ້ ແມ່ວ່າເພິ່ນມັກໃຫ້ເກາະດອກພີ່ນ້ອງເນາະ ເພິ່ນເກາະ ບາງເທື່ອເພິ່ນກະຢາກມ້ຽນເຄື່ອງ ເຄື່ອງນັ້ນເຄື່ອງນີ້ ຄືວ່າເຮັດສອງຫ້ອງນີ້ກະ ຫ້ອງນັ້ນກະຊິມ້ຽນໂຮງສີ ຫ້ອງນີ້ກະຊິມ້ຽນເຂົ້າເພິ່ນວ່າ ຫຼືວ່າເພິ່ນຊິມ້ຽນໂຮງສີ ຫຼືຊິມ້ຽນເຂົ້າຢູ່ພຸ້ນເນາະພີ່ນ້ອງເນາະ. ເບິ່ງຕົວຈິງ ເບິ່ງວ່າຍໍຂຶ້ນມັນຊິຍາວປານໃດພີ່ນ້ອງ ມັນຊິໃຫຍ່ປານໃດ. ກັບໄມ້ເຮົາມັນກະບໍ່ແມ່ນໄມ້ທີ່ວ່າເຮົາເລື່ອຍມາເຮັດໂດຍສະເພາະນະພີ່ນ້ອງ ມັນບໍ່ຢາກເຖິງ ມັນຈຳເປັນໄດ້ຕໍ່ພີ່ນ້ອງເນາະ ມັນຕ້ອງໄດ້ຕໍ່. ກະຖາມວ່າຄັກບໍ່ ຕໍ່ກະບໍ່ຄັກປານໃດພີ່ນ້ອງ ແຕ່ວ່າເຮົາກະບໍ່ມີໄມ້ແດ່ພີ່ນ້ອງເນາະ. ຄືແຖວນີ້ນະ ໄມ້ນີ້ກະແມ່ນ 5 ແມັດ 6 ແມັດນີ້ບໍ່ຈັກ ໄມ້ 4 ແມັດບໍ່ຈັກ 4 ແມັດ ແຕ່ວ່າເຮົາເຮັດນີ້ບໍ່ແມ່ນ 6 ແມັດພຸ້ນ 6 ແມັດປາຍ 5 ແມັດປາຍ ເຮົາເຮັດນີ້ ຄືວ່າຫ້ອງລະ 2 ແມັດ 50 2 ແມັດ 50 ຖືວ່າ 6 ແມັດນະ ໄມ້ນະ ຊິປະມານ 5 ແມັດນີ້ນະ ໄມ້ທີ່ໃສ່ ໄມ້ໂຕນີ້ ໄມ້ໂຕນີ້ນີ້ ເບິ່ງວ່າຕ້ອງແທກເບິ່ງ ໂອ້ຍ ບໍ່ຮອດ 5 ແມັດຊ້ຳພີ່ນ້ອງ 4 ແມັດ 40 ແຕ່ວ່າເຮັດນຳ 6 ແມັດພີ່ນ້ອງ ໄມ້ກະເລີຍບໍ່ເຖິງ. ທີແລກວ່າຊິເອົາໃຫ້ມັນເຖິງໄມ້ເນາະ ແມ່ວ່າເພິ່ນຢາກໄດ້ສີ່ເສົາ ກະເລີຍໄມ້ບໍ່ເຖິງ ຊິໄດ້ຕໍ່ຢູ່ເນາະ ຊິໄດ້ຕໍ່ໄມ້ນີ້ກະບໍ່ຄັກປານໃດ ແຕ່ໂຕນີ້ໜ້າຊິເຖິງຢູ່ພີ່ນ້ອງ ຫ້ອງມັນນີ້ໜ້າຊິເຖິງ ຄວາມກວ້າງມັນນີ້ 3 ແມັດ 3 ແມັດ 20 ຖືວ່າໂອເຄພີ່ນ້ອງ 3 ແມັດ 20 ຖືວ່າໂອເຄຢູ່ພີ່ນ້ອງເນາະ. ທາງນີ້ໄດ້ ແຕ່ວ່າທາງຍາວນີ້ຊິບໍ່ເຖິງພີ່ນ້ອງ. ກະບໍ່ເປັນຫຍັງ ເຮົາຕໍ່ເອົາກະໄດ້ພີ່ນ້ອງເນາະ ຕໍ່ເອົາ. ຄືມື້ນີ້ຢຸດສ່ຳນີ້ກ່ອນພີ່ນ້ອງເນາະ ມື້ອື່ນເຊົ້າຈັ່ງຊິພາກັນຍໍເສົາ. ເຕົາອີ່ຫຍັງກໍຕັດໄວ້ຮຽບຮ້ອຍ ອາຈານເພິ່ນຕັດໄວ້ໃຫ້. ໂຕນີ້ກໍຖັງໜຶ່ງຖືວ່າຄັກເດ້ພີ່ນ້ອງເນາະ ແຕ່ວ່າເພິ່ນຊື້ມາພໍໄດ້ກອຍປູນກອຍຫຍັງໂອເຄເນາະພີ່ນ້ອງເນາະ. ອັນນີ້ກໍເສົາເນາະ ອັນນີ້ກໍ 2 ແມັດ 50 ຫຼືວ່າເຜື່ອເນາະພີ່ນ້ອງ 2 ແມັດ 54 2 ແມັດ 54 ນີ້ກໍໜຶ່ງ ສອງ ສາມ ສີ່ ຫ້າ ຫົກເສົາ ຖືວ່າຄົບເສົາພີ່ນ້ອງ ຄົບເປະເຊະ ເປະເຊະ ເປະຊະ ເປະເປະເລີຍ ເປະເປະເປະ ສີ່ 54 ຫົກເສົາພີ່ນ້ອງເອີຍ ຫົກເສົາ ຕື່ນເຊົ້າ ໄປຈັກຂາວໆຢູ່ພຸ້ນ ຂາວເນາະ ເປັນແກັດເດ້ ແກັດເປົ່າມັນປິວ ພໍດີແລ້ວບໍ່ເຂົ້າໃຈ ຟອງນ້ຳ ພໍດີແລ້ວ ເຂົາກໍຍໍບໍ່ໄດ້ ຍໍບໍ່ມີຄົນເຮັດຕໍ່ ເຂົາຊິລົບທັບໃສ່ເອົາ ປະທ້າວນີ້ຄືມັນຈະໄປກາງ ມັນເຮັດນ້ຳມັນ ມັນຕ້ອງສາມ ຕ້ອງສອງຄົນຍໍເຮັດຕໍ່ເລີຍ ມັນເວົ້າແລ້ວ ສອງຄົນມັນເວົ້າກໍໄດ້ ມັນບໍ່ມີ ໃຫ້ລາວມາຍໍຕອນເຊົ້າກັບເຮົານີ້ນະ ຕອນເຊົ້າ ລາວຊິມາບໍ່ຕອນເຊົ້າ? ຍໍແລ້ວບໍ່ເຮັດຕໍ່ ປະໄວ້ ຈະມາທັບ ຄັນທັບນີ້ ໂອ້ຍ ຍໍແລ້ວມັນກໍ ຍໍແລ້ວກໍເທເລີຍ ປູນສອບດຽວນີ້ ໂອ້ ຕອນເຊົ້າເຮົາມາ ເຮົາກໍກອຍໝາປູນຂາດ ເຮົາມາກໍຍໍຕັ້ງຂຶ້ນ ຕັ້ງຂຶ້ນເລີຍ ຄັນວ່າເຮົາລູກຢູ່ ຍັງວ່າເຮົາລູກໄດ້ຢູ່ ຊິໄປບອກໃໝ່ ໃຫ້ລາວມາໂລດຕອນເຊົ້ານະ ໃຫ້ລາວມາໂລດຕອນເຊົ້ານັ້ນ ເຮົາຢູ່ເຮືອນນີ້ ບໍ່ ໃຫ້ລາວມາໂລດຕອນເຊົ້າ ເຊົ້າຈັກໂມງ? 5 ໂມງ 6 ໂມງນີ້ນະ 5 ໂມງ 5 ໂມງກໍແຈ້ງແລ້ວເດນີ້ ໃຫ້ລາວມາໂລດຕອນເຊົ້າ ແຕ່ເຊົ້າ ມື້ອື່ນນະພີ່ນ້ອງເນາະ ມື້ອື່ນຈັ່ງຫາອ້າຍໄຊມາຍໍຊ່ອຍ ອາຈານນີ້ກໍໜ້າ ເພິ່ນໜ້າຊິໄປການ ເພິ່ນໄປວຽກເພິ່ນພີ່ນ້ອງ ກໍບາງເທື່ອກໍຊິຍໍສອງຄົນ ຍໍແລ້ວກໍໃສ່ຈ່າຍໃສ່ຫຍັງຮຽບຮ້ອຍ ເພາະວ່າເວົ້າບໍ່ໄດ້ເນາະ ພີ່ນ້ອງເນາະ ສົມມຸດມື້ບໍ່ຕ້ອມພັກການກໍຕອນແລງ ຫຼືວ່າຕອນຫຍັງບໍ່ຕ້ອມມາໄວ ກໍບໍ່ຕ້ອມກໍໜ້າຊິມາຕອກຜູ້ດຽວກໍໄດ້ ພໍແຕ່ຍໍເສົາຂຶ້ນແລ້ວນະພີ່ນ້ອງ ເພາະວ່າມັນກໍບໍ່ໄດ້ສູງປານໃດ ມັນກໍຕ່ຳ ໂອເຄຢູ່. ໂອເຄຢູ່ ພີ່ນ້ອງ ໄດ້ຢູ່ ແຕ່ຊິຍໍຕອນແລງມັນໜ້າຊິບໍ່ແຫ້ງ. ມັນບໍ່ແຫ້ງ ມັນນິ່ມໆຢູ່ ມັນຍັງນິ່ມໆຢູ່ ຄືຊິຍໍບໍ່ໄດ້ດອກ ຕື່ນເຊົ້າພໍດີ. ມື້ເຊົ້າໄດ້ ມື້ເຊົ້ານະ. ສຳລັບຄລິບນີ້ກໍປະມານນີ້ເລີຍພີ່ນ້ອງເນາະ ຂຸດເສົາ ກຽມຊິຕັ້ງເສົາ ຂຸດຕີນເສົາໄວ້ ເທດານໄວ້ຮຽບຮ້ອຍ. ເບິ່ງມື້ອື່ນເຊົ້າ ລໍຊົມຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເນາະ. ຈັ່ງໃດກໍຝາກພໍ່ພີ່ນ້ອງກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ບ່າວຕ້ອມຂໍກ່າວຄຳວ່າ ສະບາຍດີ ບາຍພີ່ນ້ອງ.